ຮອດໃສບ່າວບຸນນຳຕອນນີ້? ອໍ ອັນນີ້ເປັນບ້ານນ້ຳພອນ ບ້ານນ້ຳພອນ ເມືອງພຽງ ແຂວງໄຊຍະບູລີເນາະ. ຍັງ ນ້ຳພອນ ເຂົ້າໃນເມືອງຍັງໄກບໍ່? ອັນໃດກໍ ໄປເມືອງພຽງນີ້ປະມານຈັກຫຼັກ? ອໍ ອີກປະມານໝ່ອງ ປະມານ 50 ກວ່າຫຼັກນີ້ແຫຼະ. ໂອ້ ໄປເມືອງບໍ່ເມືອງແຂວງນະ? ແມ່ນໆ ຍັງເມືອງຢູ່ເນາະ. ແມ່ນ. ອໍ ມັນໄປແຂວງເດ້. ໄປແຂວງກະບວກກັນຕື່ມກໍໜ້າຈະ 70-80 ພຸ້ນແຫຼະ. ບ່າວບຸນນຳນີ້ຊິໄປສຸດຮອດໃສ? ກະນຳທີມງານເຮົາໄປເລື້ອຍໆນີ້ແຫຼະ ຈົນຂອງໝົດ. ໂດຍ. ອໍ ໄປເລື້ອຍ ໆ ໄປເລື້ອຍໆ ໄປນຳກັນ ໄດ້ມາແລ້ວ ໄປນຳກັນ. ໂດຍ ບໍ່ວ່າກັນນະ. ເຮົາບໍ່ຮູ້ວ່າທາງລຸ່ມມັນຊິເປັນແນວໃດ. ແມ່ນ. ແຕ່ວ່າມັນເຊິ່ງໂອເຄຢູ່ນະ ຢູ່ມຸມນັ້ນບໍ່? ແມ່ນໆ ເຫັນແລ້ວເນາະ ຄັກປານໃດເຮົາ. ໄປເບິ່ງນຳກັນເລີຍເນາະ. ນີ້ເປັນສະພານເນາະ ບໍ່ຍາກ. ໄປເດີນຍ່າງຖ້າເດີ. ໂດຍ ໂດຍ ໂດຍ. ໂອເຄ ຕັດໄປເລີຍເຮີ້ຍ. ຂະໜົມ ຮະ ໄວ້ເພິ່ນກໍໄດ້ ເທິງແຫຼະ. ບໍ່ໄດ້ຍື່ນຂະໜົມນຳ. ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງເນາະ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງ Channel ອີກຄືເກົ່າ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ໃນຕ່າງປະເທດ ພີ່ນ້ອງເອີຍເນາະ. ກໍຄືພົບພໍ້ຕອນນີ້ກໍຈັກກິນຢູ່ໃສ ພີ່ນ້ອງເອີຍ ທາງບ່າວບຸນນຳຄືເກົ່າເນາະ ພາມາ ພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າເຮົາຢູ່ໃສຕອນນີ້. ແລ້ວເພິ່ນພາມາແວະຢູ່ຈຸດໆໜຶ່ງ ພີ່ນ້ອງເອີຍ. ເອົາ ຖ່າຍອັບເດດໃຫ້ພີ່ນ້ອງເບິ່ງວ່າເຮົາໄປຮອດໃສແລ້ວຕອນນີ້ເນາະ ພີ່ນ້ອງເອີຍ ກໍບໍ່ຮູ້ຄືກັນ. ເອົາ ດຽວໄປສອບໄປຖາມນຳກັນວ່າຢູ່ຈຸດໃດແຈໃດ ຢູ່ເມືອງໃດເນາະ ໃນຕອນນີ້. ອີກຈັກກິໂລເຖິງຊິຮອດໃນເມືອງເນາະ. ຕອນນີ້ກໍຄືວ່າເຮົາຍັງຢູ່ນອກໆຢູ່ ພີ່ນ້ອງເອີຍເນາະ. ຈັກຊິໄປທາງໃດ ພີ່ນ້ອງເອີຍ. ກໍຄືຊິແມ່ນຊິອ້ອມ 60 ອົງສາ 360 ອົງສາແລ້ວແຫຼະ ພີ່ນ້ອງເອີຍເນາະ ເພາະວ່າມັນກັບໄປທາງເກົ່າບໍ່ໄດ້ແລ້ວ ມັນຈະໄກ ພີ່ນ້ອງເອີຍເນາະ. ເອົາ ໂອເຄຈ້ະ ພີ່ນ້ອງເອີຍ ດຽວໄປຖາມນຳກັນ ຖ່າຍເບື້ອງຫຼັງນຳກັນ ໃຫ້ພີ່ນ້ອງເບິ່ງນຳກັນເນາະ ພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ທາງຫ້າໜຸ່ມຫົກໜຸ່ມເຮົາແດ່ເດີ ພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ທາງໝູ່ເຮົາໄດ້ຊ່ວຍເຫຼືອພີ່ນ້ອງຕໍ່ໄປເນາະ ພີ່ນ້ອງເອີຍ. ສຳລັບຄລິບນີ້ ໄປເບິ່ງໄປຊົມ ໄປສະບາຍດີໝູ່ຄູ່ກັນກ່ອນ ພີ່ນ້ອງເອີຍເນາະ. ໂດຍ. ໂອ້ ເຈົ້າ ສະບາຍດີພີ່ນ້ອງ ສະບາຍດີ ສະບາຍດີໝູ່ຄູ່ເນາະ. ໄປຮອດໃສບ່າວບຸນນຳຕອນນີ້? ອໍ ອັນນີ້ເປັນບ້ານນ້ຳພອນ ບ້ານນ້ຳພອນ ເມືອງພຽງ ແຂວງໄຊຍະບູລີເນາະ. ຍັງ ນ້ຳພອນ ເຂົ້າໃນເມືອງຍັງໄກບໍ່? ອັນໃດກໍ ໄປເມືອງພຽງນີ້ປະມານຈັກຫຼັກ? ອໍ ອີກປະມານໝ່ອງ ປະມານ 50 ກວ່າຫຼັກນີ້ແຫຼະ. ໂອ້ ໄປເມືອງບໍ່ເມືອງແຂວງນະ? ແມ່ນໆ ຍັງເມືອງຢູ່ເນາະ. ແມ່ນ. ອໍ ມັນໄປແຂວງເດ້. ໄປແຂວງກະບວກກັນຕື່ມກໍໜ້າຈະ 70-80 ພຸ້ນແຫຼະ. ບ່າວບຸນນຳນີ້ຊິໄປສຸດຮອດໃສ? ກະນຳທີມງານເຮົາໄປເລື້ອຍໆນີ້ແຫຼະ ຈົນຂອງໝົດ. ໂດຍ. ອໍ ໄປເລື້ອຍໆ ໄປເລື້ອຍໆ ໄປນຳກັນ ໄດ້ມາແລ້ວ ໄປນຳກັນ. ໂດຍ. ບໍ່ວ່າກັນໄດ໋ເນາະ ຖ້າວ່າແນວມັນຍາກມັນຫຍັງກໍບໍ່ເປັນຫຍັງ ມີແຕ່ວ່າໄປໄດ້ສ່ຳໃດກໍສ່ຳນັ້ນກໍໄດ້. ໂດຍ ຢ່າວ່າເຫັນໃຈທັງນັ້ນທັງນີ້. ໂດຍ ແມ່ນໆ ເພາະວ່າຫຼັກໆແລ້ວກໍຊິໄດ້ນຳພາທີມງານເຮົານີ້ເກັບລາຍລະອຽດຂຶ້ນໄປເນາະ ແລ້ວກໍຈົນຮອດທາງເໜືອກໍຈະມີຢູທູບຊ່ອງໜຶ່ງເພິ່ນຈະລໍຕ້ອນຮັບເຮົາ ແລ້ວກໍໄດ້ນຳພາຕໍ່ໄປ ເພາະບ່າວບຸນນຳຄິດວ່າໜ້າຈະເປັນມື້ອື່ນເຊົ້ານີ້ຊິໄດ້ກັບ. ໂອ້ ແລ້ວເບິ່ງຕົວຈິງເນາະ ເບິ່ງຕົວຈິງຄັນວ່າ ແຕ່ວ່າຄວາມຈິງກໍຄິດຮອດເດ້ ເຮັດແນວໃດເນາະ ໄດ້ມາແລ້ວກໍຢາກໄປຢູ່ນຳກັນຈົນຈົບພາລະກິດ ແຕ່ວ່າມັນຄາຢ່າງດຽວຄືເພາະຕ້ອງເລື່ອງເຈັບ ທີ່ວ່າຕ້ອງການຢາກໃຫ້ພາໄປໂຮງໝໍຫັ້ນນະ. ໂອ້ ແລ້ວເຂົາເຈົ້າຢູ່ໃນປ່າເດ້. ເອົາຊີວິດຄົນໄປກ່ອນ ແມ່ນເນາະ ສອງຄົນ ຄົນນະມັນ ດຽວນີ້ລຸກບໍ່ໄດ້ເລີຍເດ້ ບໍ່ຕຽງ ລຸກບໍ່ໄດ້ເລີຍ. ພີ່ນ້ອງເຂົາຕ້ອງເລື່ອງອາໄສຢູ່ໃນປ່ານັ້ນແຫຼະ. ເບິ່ງແລ້ວໜ້າຈະເປັນໄຂ່ປານີ້ແຫຼະ ກໍຊິໄດ້ເຂົ້າໄປເບິ່ງອາການຫຍັງຕ່າງ ແລ້ວກໍຊິໄດ້ເຈ້ຍກັນອອກມາເດ້. ໂອ້ ຖ້າວ່າທ່ານໃດຢາກເຫັນເນາະ ກໍຢ່າລືມເດີ ຂໍຝາກຊ່ອງນ້ອຍໆ ຂອງບ່າວບຸນນຳເນາະ BN ສາວລາວເນາະ ເປັນພາສາອັງກິດເນາະ ກໍໄດ້ເບິ່ງທຸກຮູບແບບແຫຼະ ຈະໄດ້ຂຶ້ນພູຂຶ້ນຜາແລ້ວພີ່ນ້ອງເອີຍ. ໂດຍ ພາທີມງານໄປຢູ່ ແຕ່ເພິ່ນກໍຍັງຕິດພາລະກິດທີ່ຫຼາຍເນາະ. ໂດຍ ໂດຍ ຊັ້ນກໍແບ່ງກັນເອົາເນາະ. ໂອ້ ໄດ້ ໄດ້ ໄດ້. ໄປ ເຈົ້າບໍ່ນຳບໍ່ ຄືວ່າມີເລື່ອງຂອງ ລາວມີສອງຄອບຄົວຢູ່ນີ້. ເບິ່ງນຳກັນ ໄປເບິ່ງຄອບ ໂດຍ ເຮົາໄປເບິ່ງ ຄັນວ່າລົດຖອຍເຂົ້າໄດ້ກະລາວຖອຍເຂົ້າເນາະ ເພາະວ່າເບິ່ງຕົວຈິງກັບຜູ້ຂັບເນາະ. ເພິ່ນເປັນແບບໃດ? ອໍ ເພິ່ນເປັນແບບວ່າເພິ່ນຢູ່ຄົນດຽວ ບໍ່ມີລູກບໍ່ມີຫຼານຫຍັງ ອັນນີ້ກໍໄດ້. ອໍ ເຄີຍມາຊ່ວຍເທື່ອໜຶ່ງ ເປັນສະພານບຸນໃຫ້ທາງອັນຍາແມ່ດາວອນ ສີຫະລາດເພິ່ນເນາະ ເຈົ້າຂອງໂຮງຫຼໍ່ປະຕິມາກຳລ້ານຊ້າງ ຢູ່ທາງນະຄອນຫຼວງວຽງຈັນ ກໍໄດ້ຜ້າຫົ່ມ ຜ້າເສື່ອ ເຂົ້າ ແລ້ວກໍໄຟໂຊລາເຊວ ໄດ້ແລ້ວສາມດວງ. ແລ້ວຕອນນີ້ກໍ ໂອ້ ຜ່ານມາຫຼາຍເດືອນພໍສົມຄວນແລ້ວເດ້ ແມ່ນຮອດ 4-5 ເດືອນພຸ້ນແລ້ວແຫຼະ. ອໍ ແລ້ວກໍຢາກຂໍເຊີນຊວນທາງທີມງານພວກເຮົານີ້ແຫຼະ ໄປຢ້ຽມຢາມຖາມຂ່າວເພິ່ນເນາະ. ໂດຍ ກໍໄດ້ບິແບ່ງນ້ຳໃຈຈາກທີມງານຂອງພວກເຮົາເນາະ. ໂດຍ ໂດຍ ຈ້າ ຈ້າ. ໄປຊະພີ່ນ້ອງ ໄປເບິ່ງນຳກັນເນາະ. ໂດຍ ໂດຍ. ເອົ້າ ພີ່ນ້ອງເອີຍເນາະ ເບິ່ງຂອງກ່ອນ ມັນເປັນຈັ່ງໃດພີ່ນ້ອງເອີຍ ຈັກວ່າ ເນົ່າແລ້ວບໍ່? ເນົ່າແລ້ວບໍ່ເຮີ້ຍ? ວ່າຄຸມດີຢູ່ຕິ? ວ່າຊັ້ນເນາະ. ມັນ ຮຶບ ເປັນອີກຈຸດໜຶ່ງເນາະ. ເປັນເຊັກເບິ່ງກ່ອນພີ່ນ້ອງເອີຍ ເປັນຈັ່ງໃດ? ໂອ້ຍ ຍັງຢູ່ ທາງເທິງດອກ. ເຮົາບໍ່ຮູ້ວ່າທາງລຸ່ມມັນຊິເປັນຈັ່ງໃດ. ແຕ່ວ່າທາງເທິງໂອເຄຢູ່ນະ ຢູ່ມຸມນັ້ນບໍ່? ແມ່ນ ແມ່ນ. ອັນນີ້ເຮົາເຊັກເບິ່ງເຄື່ອງເບິ່ງຂອງ ແລ້ວກໍຊິເອົາເຄື່ອງເອົາຂອງເຂົ້າໄປໄວ້ຈັກກ່ອງສອງກ່ອງ ພໍໄປພໍ້ຕາມທາງ ພີ່ນ້ອງເອີຍເນາະ. ເປັນຈັ່ງໃດເຮີ້ຍ? ພໍໄດ້ຍື່ນນີ້ ສະບາຍດີເດີ. ໂດຍ ພໍໄດ້ຍື່ນ ພໍໄດ້ຢູ່. ດຽວນຳ ດຽວນຳມາໃຫ້ເດີ. ໄປໜຶ້ງເລີຍບໍ່? ໄປໜຶ້ງເລີຍ. ອ້າວ ປະຕູໜຶ້ງເລີຍ ມາຮຽບຮ້ອຍແລ້ວ. ໂດຍ ປະມານນັ້ນຕິ ປະມານນັ້ນ. ເຂົາຈະຮອງຢູ່ພື້ນພຸ້ນແຕ່ວ່າ. ແມ່ນ. ກໍເປັນຫຍັງ ເພາະວ່າອັນອີກໃບໜຶ່ງຮອງພື້ນ ປູທັບ ເດ້ ທັບ ແຕ່ຕົວນີ້ທັບຢູ່. ໂອ້ ດີ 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 ຊົມເຊີຍ ຊົມເຊີຍ ຊົມເຊີຍ. ເອົາ ສະບາຍດີເດີ ສະບາຍດີພີ່ນ້ອງ. ຄັກຢູ່ ຊົມເຊີຍ. ຖືວ່າມາດຕະຖານຂຶ້ນຫຼາຍຢູ່. ໂດຍ ພັດທະນາຢູ່ເນາະ. ມັດນີ້ກໍ ໂອ້ ເພິ່ນມັດຄັກຢູ່ເນາະ ເພິ່ນກ່ຽວແບບໃດເນາະເນາະ. ບ່າວຕູນລາວມືອາຊີບ ຮ້ອຍດີນີ້. ຮຽນມາຈາກບ່າວຍາວຫັ້ນແຫຼະ. ບໍ່ ເຫັນນັ້ນເອົາລົດຈັກຂຶ້ນລົດເໝືອນນະ. ບໍ່ ໂອເຄວ່າ ສອງທຸ່ມ ສາມທຸ່ມ. ຢ່າອອກຫຼາຍ ຄັນບໍ່ມີໝ່ອງນັ່ງແລ້ວມັນຊິທັບຫົວກັນນັ້ນກໍໄດ້. ຂະໜົມເດ້ນີ້ ຂະໜົມເອົາລົດຂ້ອຍກໍໄດ້ ຄັນຢາກເອົາໄວ້ແຈກ. ຂ້າງໜ້າມີຢູ່ ມີຢູ່ ມີ ພໍມີຢູ່. ໃຫ້ຄືສອບມັນ ນີ້ ນີ້ ປາຍນີ້ນະ. ໄປ ອ່ະ ບ່າວບຸນນຳ ສະບາຍດີເດີ. ໂດຍ ສະບາຍດີ. ເຮົາມາຕໍ່ໝູ່ບ້ານຫຍັງອັນນີ້? ນີ້ເປັນບ້ານນ້ຳພະຈັນ. ໃຊ່ບໍ່? ແຫ້ງຢູ່ເນາະ. ໂດຍ ໂອ້ ໄດ້ຢູ່ ໂອເຄຢູ່ ໂອເຄຢູ່. ຈັດ ເອົາເຂົ້າໃນໂລດນີ້ ຈັດກ່ອນເບິ່ງ ເພື່ອພໍ່ແມ່ພີ່ນ້ອງເພິ່ນໃນລະຫວ່າງທາງຫັ້ນນະ. ໂດຍ ເຮົາກະກະກຽມໄວ້ ຢ້ານແບບວ່າມັນຈະບໍ່ເສຍເວລາເນາະ. ພໍໄດ້ຢິບຍື່ນໃຫ້ເພິ່ນ. ໄດ້ມານຳເບົາຕຽງເນາະ. ຄືວ່າໄດ້ ຢ່າອອກຫຼາຍເດີ. ເຈົ້າວ່າຫົວຫຍັງຕ່າງ ກໍຢາກວ່າຢູ່ຍາກຢູ່ເດ້. ພາຍໃນມັນກະຈະເຫັນແຫຼະເນາະ ຄັກປານໃດເຮົາ. ນີ້ເປັນເສື້ອຜ້າເນາະ ບໍ່ຍາກ. ໂດຍ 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 ໂດຍ. ໂອເຄ ຈັດໄປເລີຍເຮີ້ຍ. ຂະໜົມ ຮະ ໄວ້ເພິ່ນກໍໄດ້ ເທິງແຫຼະ. ບໍ່ໄດ້ຍື່ນຂະໜົມນຳ. ນີ້ເຮັດ ເຫັດເຮົາເດ້. ອໍ ເຫັດເຮົາກໍຢູ່ຂ້າງໃນ ກໍຢູ່ຂ້າງໃນ. ເຢັນຄັກບໍ່ຫຍັງ? ຫຶ ເຮັດບໍ່? ເຮັດບໍ່ ເຢັນບໍ່ປະຕູ? ມີ ໂອ້ ມີ ມີ ນີ້ແຫຼະ ກັງວົນນຳເຂົ້ານີ້ແຫຼະພີ່ນ້ອງ ເຂົ້າແຫຼະ ແມ່ນ ສຸດ ໂຕນີ້ສຳຄັນ ກໍຍັງວ່າເຮົາຫາໝ່ອງນັ້ນກ່ອນ ລົງກ່ອນ ຫາໝ່ອງລົງຢູ່ພີ່ນ້ອງເອີຍເນາະ ເພາະວ່າເຮົາຊິລົງ ອັນນີ້ມັນກໍຍັງບໍ່ເປັນຕາລົງ ແມ່ນ ເຮົາຕ້ອງຫາໝ່ອງທີ່ວ່າກັນດານແດ່ ແນ່ ຈັກໜ້ອຍນະ ໃຫ້ມັນ ໂອ້ຍ ຍັງບໍ່ໄດ້ຫ່ວງຫຍັງພີ່ນ້ອງ ບໍ່ໄດ້ວ່າຢາກໃຫ້ເຄື່ອງຂອງເບິດໄວເດ້ ຫ່ວງຍາມມັນເນົ່າ ອ້າວ ຜົມກວ້າງ ປູເມື່ອຍ ພໍແລ້ວເຮີ້ຍ ເພາະວ່າ ທັບຫົວກັນນະເນາະ ເອົາທີ່ກ້ອງ ເອົາ ແກັດເຮີ້ຍ ເອົາດີໄດ໋ ນີ້ເນາະ ນັ່ງຊື່ ໂອ້ ນັ່ງລົດເມົາກວ່ານີ້ ກໍບໍ່ຄັກປານໃດເນາະ ອົດເອົາ ອົດເອົາເຈົ້າເອີຍ ບໍ່ຄັກປານໃດ ບໍ່ເຮັດອັນນີ້ ກຳລັງວ່າຊິໄດ້ເຫັນທາງຂ້າງໆ ບໍ່ເຫັນອີກແລ້ວນີ້ ເປັນໄດບໍ່? ນັ່ງເຂົ້າສອງຄື ໂອເຄ ໄວ້ຂ້າງໜ້າຈັ່ງນັ້ນກໍໄດ້ ປະຕູນເດ້ ໂອ້ ບັດເພິ່ນບໍ່ຍອມໄປໄວ້ເດ້ ຖົງດຽວນີ້ ຖົງດຽວນີ້ ບໍ່ຄັກປານໃດ ເນາະ ເພິ່ນລະມັກຄວາມສະບາຍເດ້ເພິ່ນນະ ເໜືອປັດຢູ່ ມາສັດ ເລີກໃຈເຈົ້າຊະ ດຽວໄປໄປຢາມັນ ບໍ່ ເນາະ ນັ້ນຕົວະ ເອົາລັດເອົາປຽບກັນບໍ່ໄດ້ໃດ ໄປນຳກັນນະເນາະ ມັດບາດນີ້ ມັດຄັກເດີ ໂອ້ ໂອ້ ລົດຈະຖືກຂີດເນາະ ບໍ່ບຸນເນາະ ເປັນຮອຍໄດ໋ນະ ບໍ່ເປັນຊ້ຳ ແຕ່ເປັນຮອຍເລີຍນີ້ ໂອ້ ລອຍດີແນ່ ເຖົ້າບໍ່ຕູນ ປີເນາະເຮີ້ຍ ຢູ່ບ້ານ ບ້ານຫຍັງກໍລະວ່າກິນ ເອົາດີໄດ໋ ຍັງເຫັນທາງຍາວໄກ ຢ່າໄວ້ໃຈທາງ ຢ່າວາງໃຈແຜນ ຄືເຮົາຢາກໄປຫາພໍ່ທີ່ວ່າໝູ່ບ້ານມັນກັນດານ ເຮົາຊິໄດ້ເອົາລົງແບບເຕັມລະບົບແດ່ ແລ້ວກະ ໃຫ້ເພິ່ນເຫັນແດ່ເນາະ ແກ້ອອກແກ້ເຂົ້າ ມັນກໍຄືຮູ້ນະ ເຮົາຄຸມບໍ່ດີນີ້ກໍຢ້ານນີ້ນະ ຝົນ ຢ້ານມັນປຽກ ຢ້ານມັນເນົ່າ ແມ່ນ ຍັງບໍ່ໄດ້ເອົາລົງຈັກໝ່ອງນະພີ່ນ້ອງ ເພາະວ່າເຂົ້າໄປຕ້ອງເລື່ອງ ເຂົ້າຕ້ອງເລື່ອງເພິ່ນວານນີ້ກໍທາງບໍ່ຕຽງໄດ້ເອົາລົງໄດ້ແລ້ວ ແລ້ວກະມັນເປັນຄອບຄົວທີ່ບ່າວບຸນນຳເນາະ ເພິ່ນໄດ້ຊ່ອຍມາແລ້ວ ເພິ່ນເຊັດ ເພິ່ນຊ່ອຍອອກມາແລ້ວພີ່ນ້ອງເອີຍເນາະ ເຮົາກະ ແຕ່ກັບບໍ່ຕຽງກໍລົງຫຼາຍແລ້ວວານນີ້ ເຂົາວ່າຊິລົງໄປໝ່ອງດຽວ ບັດມັນຊິບໍ່ທົ່ວບໍ່ເຖິງຫຼາຍຜູ້ຫຼາຍຄົນເນາະ ແມ່ນ ເລີຍແບ່ງໆກັນນັ້ນແຫຼະ ແບ່ງໆກັນ ນີ້ກໍເຮົາກໍເບິ່ງສົມມາພາຄວນນັ້ນແຫຼະ ໂດຍ ເອົາຄັກເລີຍປະຕູນເລີຍເນາະ ວ່າຊັ້ນແຫຼະ ໄດ້ຢູ່ດອກ ເອີ ກໍຊິຢູ່ ເຮົາຢູ່ໂຮງຮຽນພີ່ນ້ອງເອີຍ ບ່າວບຸນນຳເນາະ ເພິ່ນເປັນຄົນນຳພາມາ ແລ້ວກະ ລາວກໍໄປຮອດໃສກໍສຸດຮອດຫັ້ນນະພີ່ນ້ອງ ແລ້ວກໍຊິມີຄົນຮັບຊ່ວງຕໍ່ອີກວ່າຊັ້ນເນາະ ຊິເປັນໃຜນັ້ນ ພີ່ນ້ອງ FC ເຄີຍເຫັນຢູ່ບໍ່ເນາະ ບ່າວຍາວ ບ່າວຍາວກໍຍັງບໍ່ເຄີຍເຫັນເລີຍພີ່ນ້ອງເນາະ ທີ່ເພິ່ນເວົ້າມານີ້ຈັກແມ່ນຄົນໃດເນາະ ເລີຍ ໄດ້ລະ ໄປບໍ່ ໄປພຸ້ນບໍ່? ໄປໝູ່ບໍ່? ໄປພຸ້ນບໍ່ ຫຼືວ່າຖ່າຍນີ້? ໃຫ້ເພິ່ນ ເພິ່ນໄປທາງໃດເມື່ອກີ້ ເຂົ້າໄປໃນພຸ້ນບໍ່? ແມ່ນ ເຂົ້ານີ້ບໍ່? ແມ່ນ ຈັດເຄື່ອງໄປກ່ອນ ເຈົ້າຊິວ່ານັ່ງບໍ່ໄດ້ເດ້. ໄດ້ລະ ໄດ້ລະ ໄດ້ບໍ່? ເພື່ອມັນເຈີນມັນອະໄລ ລູກຫຼີກ ລູກຫຼີກຢູ່ກີ້ນີ້. ເພາະເຜົ່າຕອງເດືອງນີ້ກະເຮົາບໍ່ສາມາດໄປຮອດໝ່ອງພັກໝ່ອງເຊົາເພິ່ນໄດ້ພີ່ນ້ອງເນາະ ໝ່ອງທີ່ເພິ່ນຢູ່ອີ່ຫຼີນະບໍ່ໄດ້ພີ່ນ້ອງເນາະ ເພາະວ່າໄລຍະທາງເຮົາຍ່າງໄປນີ້ 5 ຊົ່ວໂມງຍ່າງເດ້ພີ່ນ້ອງເອີຍ ເພາະວ່າ FC ເຂົາຄອມເມັນເຂົ້າມາຢູ່ວ່າ ບໍ່ໃຫ້ໄປເລີຍວ່າຊັ້ນ ພີ່ນ້ອງ ຜູ້ເພິ່ນເປັນຫ່ວງແດ່ເນາະ ເພາະເຮົາຕ້ອງເປັນຄົນພື້ນທີ່ອີ່ຫຼີອີ່ຫຼໍ ພີ່ນ້ອງ ຊິໄປໄດ້ເນາະ ແລ້ວເຮົາກໍຕ້ອງມີຄວາມພ້ອມອີ່ຫຼີຊິໄປໄດ້ ໄປແລ້ວກະເຮົາບໍ່ມີເຄື່ອງມີຂອງໄປກະມັນກໍບໍ່ຄັກປານໃດອີກ ພີ່ນ້ອງ ເພາະວ່າເຮົາບໍ່ສາມາດເອົາເຄື່ອງເອົາຂອງໄປໄດ້ເນາະ ພີ່ນ້ອງເອີຍ. ໄກ. ເພາະວ່າຖ້າວ່າເຮົາຂຶ້ນແລ້ວເຮົາຢາກນຳເຄື່ອງຂອງຂຶ້ນໄປໃຫ້ເພິ່ນນຳຫັ້ນນະ. ແມ່ນ. ກໍຊິວ່ານະ ແລະເຄື່ອງຂອງທາງບໍ່ຕຽງເພິ່ນກໍເອົາໄວ້ໃຫ້ນຳແດ່ແລ້ວ ພີ່ນ້ອງເອີຍເນາະ. ແຕ່ເພິ່ນກໍຈັດໄວ້ຢູ່. ແມ່ນ ເພິ່ນ ແລະເພິ່ນກໍ ເພິ່ນເປັນຫຍັງເພິ່ນກໍຊິອອກມາຂໍຄວາມຊ່ວຍເຫຼືອມາແລ້ວນະເນາະ. ຖືວ່າເອົາລົງຫຼາຍຢູ່. ໂດຍ ໄປ ໂດຍ ມຸມຄູພຸ້ນແຫຼະເຮົາ ໄປເນາະ. ເບິ່ງໄປ ໄປເບິ່ງ ໄດ້ຢູ່ນະ ເນາະ ມັນຂອງຂ້ອຍມັນຄືຊ້າແທ້. ບໍ່ໄດ້ບໍ່? ຮະ? ບໍ່ແຮງເດ້ ພີ່ນ້ອງເພິ່ນຖ້າເບິ່ງ ມັນສັນຍານ ພີ່ນ້ອງເອີຍ ແຕ່ລະຄລິບກວ່າຈະໄດ້ລົງເພື່ອຊິແລ້ວນັ້ນ ບາງຊ່ວງ ບ້ານ ເພື່ອຊິໄດ້ ສັນຍານບໍ່ຄ່ອຍແຮງ. ບໍ່ເປັນຫຍັງລະບ້ານເຮົາເນາະ. ຕອນນີ້ເຮົາຢູ່ບ້ານນີ້ ແຂວງໄຊຍະບູລີ ເມືອງພຽງ ພີ່ນ້ອງເອີຍ ບ້ານນ້ຳພອນ ບ້ານພັດທະນາເນາະ. ໂອເຄ ໄດ້ລະພີ່ນ້ອງເອີຍ ບ້ານນ້ຳພອນ ບ້ານວັດທະນະທຳ. ໂອເຄແຫຼະພີ່ນ້ອງເອີຍເນາະ ມີແຕ່ວ່າໄປເບິ່ງຄອບຄົວນຳກັນພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້. ຂ້ອຍໃຈຂວາງໃຈຫາຍເບິດ ນຶກວ່າລູກຂ້ອຍຕົກນ້ຳມື້ນີ້. ຫຶ? ນອນນ້ຳເດ້. ນອນຢູ່ນາ ນອນຢູ່ນາເດ້. ລູກຊາຍກູເດ້. ນອນນາບໍ່? ແມ່ນ ເພິ່ນລົງໄປຫຼິ້ນນ້ຳ. ຂ້ອຍເຫັນສາວລັດສະໝີສົ່ງໄປເບິ່ງ ຂ້ອຍກໍນຶກວ່າ ລູກຕົກນ້ຳ ລູກຕົກນ້ຳ ນອນຢູ່. ພໍແຮງເນາະ ປະຕູນເນາະ. ໂອ້ຍ ພໍແຮງໜ້າຝົນເຈົ້າ ໄກຊ້ຳ. ໄປ ໄປເບິ່ງເບິ່ງ ເປັນຈັ່ງໃດນີ້. ໄປ ໄປ. ອັນນີ້ມັນເປັນເຄສນະພີ່ນ້ອງ. ເປັນເຄສບ່າວບຸນນຳທີ່ເຄີຍຊ່ວຍເຫຼືອ ລາວຢາກໃຫ້ມາເອົາເຄື່ອງເອົາຂອງມາເຊັດມາຊ່ອຍເພີ່ມເຕີມແດ່ເນາະ. ໂດຍ ພຸ້ນລະວ່າບ່າວບຸນ ທາງເຂົ້າເຮືອນເພິ່ນເລີຍນີ້. ບໍ່ແມ່ນເສັ້ນນັ້ນບໍ່? ບໍ່ແມ່ນດອກ ພຸ້ນລະ. ພະຍາຍາມກະຖ່າຍເບື້ອງຫຼັງໃຫ້ພີ່ນ້ອງເບິ່ງວ່າ ອັບເດດໃຫ້ພີ່ນ້ອງ. ໂອ້ ພູເຂົາຂອງແທ້ເຖິກ. ຮະ? ລອຍເລີຍ. ໂອ້ຍ ຍັງໄງເຈົ້າເປັນຢູ່ວັງວຽງເດ້. ບໍ່? ໂອ້ ອັນທີ່ອັນໝ່ອງອັນຫຍັງ ອັນເພິ່ນເອົາລົດຈັກຂຶ້ນໄປໄວ້ນະ. ໂອ້ ອັນວ່າຫຍັງ ອັນບໍ່? ອັນລົດຈັກ ອັນໃຜກໍຖ່າຍຮູບບໍ່? ແມ່ນ. ໂອ້ ແມ່ນ ທີ່ວ່າແຕ່ມັນໃກ້ແຫຼະ. ປ້າ ເພິ່ນໄປແລ້ວນະ. ບໍ່ເຄີຍເທື່ອຂ້ອຍ ຂຶ້ນດອກ ແຕ່ໝ່ອງພັກຫັ້ນນະ ມັນຢູ່ຕົງຂ້າມກັນ ເຄີຍເຫັນ. ບໍ່ໄປຂຶ້ນປະ? ຮະ? ໂອ້ ຂຶ້ນໄດ້ ມັນເວົ້າດອກບຸນນີ້ ເມື່ອຍເລີຍນະ ດູນະ. ບໍ່ເຄີຍເທື່ອຂ້ອຍນະ. ກໍເຄີຍເຫັນຂ້ອຍກໍໄດ້ ໄປນີ້ບໍ່? ແມ່ນບໍ່? ນີ້ແຫຼະ ນີ້ແຫຼະ ນີ້ແຫຼະ. ຂ້ອຍລືມເບິ່ງຊ້ຳ. ຈັງຫວະ ບໍ່ຮູ້ກັນເດ້. ເອົາແລ້ວ ໝາກໄຂ່ເລີຍ. ຫຶ? ໝາກໄຂ່ສຸກເລີຍນະ. ໝາກໄຂ່. ພີ່ນ້ອງ ຖືວ່າເປັນຄັ້ງແລກໄດ໋ນີ້ ທີ່ເຮົາມາແບບນີ້ເນາະ. ຕ້ອງໄດ້ຍິນສຽງລະເພິ່ນເວົ້າກັນແຫຼະ ຄຳເຫັນນະ ແຊວໆໂລດລະ. ເຄື່ອງຂອງລົດໜຶ່ງກໍຍັງບໍ່ໄດ້ແຈກຫຍັງເລີຍພີ່ນ້ອງເນາະ ເພາະວ່າເຮົາຍັງບໍ່ ກົກຍັງເຮີ້ຍນີ້. ຈັງຫວະເນາະ. ໄວລານນະວະນີ້. ໄປທີ່ບໍ່ ເອີ ໄປອີກ ໄປອີກ. ແຕ່ວ່າທາງທີ່ນີ້ມັນເຂົ້າໄດ້ເດ້. ບໍ່ແມ່ນບໍ່ ບໍ່ຍາວ. ຮະ? ບໍ່ແມ່ນຈັກນີ້ ຄຳຊ່ຳນີ້ມັນກໍເຂົ້າໄດ້ເດ້ລົດເຮົາ. ມັນກວ້າງຢູ່. ຈັງຫວະ ພຸ້ນບໍ່? ແຕ່ວ່າບໍ່ແມ່ນແຫຼະ. ໂຕເທິງພຸ້ນບໍ່? ທາງແລ້ວຂ້ອຍ ໂຕເທິງບໍ່? ກັບບໍ່? ໄປ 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 ຂ້ອຍຢ້ານເສັ້ນ. ອໍ ໝາກມະຂາມອ່ອນຕົ້ມໃສ່ກົບ ພີ່ນ້ອງເອີຍ. ໝາກເງາະໄດ້ນະ. ເອົ້າ ບຸນບໍ່ເຄີຍເຫັນກົບໝາກເງາະ. ບໍ່ ມັນປູກທາງນີ້ເນາະ ທາງດິນຊຸ່ມຢ່າງດຽວເວີຍ. ແມ່ນ ອາກາດເຢັນ. ຮັລໂຫຼ ຍັງຄືໃຫ້ຍາກຄັກແທ້. ຢູ່ລາວໃຕ້ກໍມີໄດ້ຫຼາຍ ລາວໃຕ້ພວກຜົນໄມ້. ດິນນີ້ມັນປູກບໍ່ໄດ້ເນາະ ດິນບ້ານເຮົາ. ບໍ່ໄດ້ ຈັງຫວະໄລ່ ແຕ່ວ່າມັນຊິເປັນໝາກບໍ່? ໂຄດລອງນະ. ບໍ່ເຄີຍລອງເບິ່ງເທື່ອ ຄືບໍ່ເຄີຍເຮັດປູກເທື່ອ. ໄປ ພີ່ນ້ອງເອີຍ ເບື້ອງຫຼັງຂອງໝູ່ເຮົາໃນການທຳງານເນາະ ພີ່ນ້ອງເອີຍ. ໂອ້ ແມ່ກະສັ່ນຂ້ອຍກໍຢາກນັ້ນແລ້ວ ພໍ່ປ້ອງເອີຍ ເລີ່ມສັ່ນດຶດໆໆໆແລ້ວ. ອາບຍັງກັນແນ່ ປາດ ດຽວຍຸງແລ້ວ ຈັກທາງໄປແລ້ວບາດນີ້ ໄປທາງໃດບາດນີ້? ຖ່າຍລົດບໍ່ຊະ? ໄປທາງໃດ? ຖ່າຍລົດບໍ່? ຖ່າຍໂຮມກໍໄດ້ໄປ. ຈັກທາງໄປ ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ທາງໝູ່ເຮົາ ທາງໝູ່ຍາຍເອງກໍຊິໄດ້ໄປນັ່ງຖ້າກ່ອນເນາະ. ບໍ່ເຫັນເພິ່ນ ພີ່ນ້ອງເອີຍ ຈັກເພິ່ນໄປທາງໃດກີ້ນີ້. ໂອ້ຍເນາະ ເອົາ ຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມຄລິບຂອງໝໍຍາວ ແລະ ທີມງານ ຝາກເປັນກຳລັງໃຈໃຫ້ທາງໝູ່ເຮົາແດ່ເດີ ພີ່ນ້ອງ. ເປັນຈັ່ງໃດກັນເນາະ ຂໍຂອບໃຈ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດທຸກໆທ່ານເນາະ. ອັນນີ້ກໍໜ້າຊິເປັນຫ້ອງການເພິ່ນບໍ່ນີ້ ພີ່ນ້ອງເອີຍເນາະ. ຂໍໂທດຂໍອະໄພ ຖ້າວ່າໄປລ່ວງເກີນເພິ່ນກັນເນາະ. ຢູ່ດີມີແຮງ ຝາກເປັນກຳລັງໃຈໃຫ້ພວກເຮົາຄືເກົ່າ ພີ່ນ້ອງເອີຍເນາະ. ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ເອົາ ເທົ່ານັ້ນແຫຼະພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ມີແຕ່ວ່າ ໝໍຍາວກໍຊິໄດ້ຂໍຈົບຄລິບ ປິດຄລິບໄວ້ລົງພຽງເທົ່ານີ້ກ່ອນພີ່ນ້ອງເອີຍ. ຂໍຂອບຄຸນຂອບຄຸນຫຼາຍໆເດີເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງໝໍຍາວຄືເກົ່າຄືເດີມພີ່ນ້ອງເອີຍ. ບໍ່ຮູ້ວ່າເຮົາຊິໄປພໍ້ໄປເຈີອີ່ຫຍັງເນາະ ຈັ່ງວ່າກັນ ຊິອັບເດດໃຫ້ພີ່ນ້ອງເບິ່ງນຳກັນເດີພີ່ນ້ອງເດີເນາະ. ສຳລັບຄລິບນີ້ ໝໍຍາວຂໍຈົບຄລິບ ປິດຄລິບພຽງເທົ່ານີ້ພີ່ນ້ອງເອີຍເນາະ. ກະຊິນອນຢູ່ໃສ ກະຖ້າມີ FC ຢູ່ໃກ້ຢູ່ໄກ ຫຼືວ່າຢາກມາຫຼິ້ນ ຢາກມາທັກມາທາຍນຳ ກະຍິນດີເດີພີ່ນ້ອງເດີ. ຊິມີຄົນພໍຮູ້ຈັກຢູ່ບໍ່ເນາະ. ເອົາ ຂໍຂອບຄຸນຂອບຄຸນຫຼາຍພີ່ນ້ອງເອີຍເນາະ. ຄວາມເຈັບບໍ່ໃຫ້ໄດ້ເນາະ ປາສະຈາກໂລກໄພທັງປວງ. ຝາກຊ່ວຍກົດໄລກົດແຊ ຂອບຄຸນຂອບຄຸນຫຼາຍທີ່ບໍ່ຂ້າມໂຄສະນາຂອງໝໍຍາວເດີພີ່ນ້ອງເດີເນາະ. ສຳລັບຄລິບນີ້ໝໍຍາວໄປແລ້ວພີ່ນ້ອງເອີຍ. ສະບາຍດີ.